ຂີ່ຂຶ້ນລະແມ່. ບໍ່ຂຶ້ນນະ ບໍ່ເມືອນະ ທາງເປື້ອນບໍ່ເປື້ອນນີ້ ເບິ່ງຊຸດຂ້ອຍແມ່ ມັນເໝາະສົມຈັກໜ້ອຍ. ຢູ່ ມາມື້ນີ້ທຸກຄົນ ມື້ນີ້ເຮົາຊິໄປງານ ງານເປີດໂຕສິນຄ້າໃໝ່ເອື້ອຍຕາດຳເດີ. ປໍ ມື້ນີ້ນ້ອຍແຕ່ງໂຕເອົາແທ້ເອົາວ່າ ຢ້ານແຕ່ດຳເນາະ. ເບິ່ງຂ້ອຍນີ້ແມ ໂອ້ຍ ຈະຕົກໃຈຕົວເອງແມ ປານຄົນປ່ານີ້ແຫຼະ ໃສ່ຊຸດແບບທຳມະດາ ໃສ່ເກີບໄນກີ ຍີ່ຫໍ້ຍຸກ 90 ເນາະ. ປ້າ ໃສ່ສ່ຳນີ້ກໍເທ່ແລ້ວທຸກຄົນເອີຍ ບໍ່ຕ້ອງແຕ່ງໂຕອີ່ຫຍັງຫຼາຍ. ມາ ໄປຜະຈົນໄພກັນ. ໂອ້ ກ່ອນຊິໄປຮອດເນາະທຸກຄົນ ເສັ້ນທາງແມ່ນພິລຶກພິລຳເອົາແທ້ເອົາວ່າ. ເບິ່ງ ໂອ້ ອັນເອົາໄປຈົນກະຕ່າອັນຂອງຂວັນອັນນັ້ນຈົນເພເບິດນະ ມາຈົນມາຫຼົງທາງອີກບາດນີ້. ເຂົ້າຊອຍໃດກໍບໍ່ແມ່ນ ເຂົ້າຊອຍໃດກໍບໍ່ແມ່ນເນາະ ເພາະວ່າເຮົາບໍ່ເຄີຍມາເນາະ ສາມຊອຍພຸ້ນນະ ເຮົາຈຶ່ງມາຮອດບາດນີ້. ພໍເຂົາມາຮອດແລ້ວ ປໍ ງານເຂົາກໍຈັດຂຶ້ນລຽບຮ້ອຍ. ຂ້ອຍຄິດວ່າຊິບໍ່ມາຮອດແລ້ວ ໃກ້ໆກັນຊື່ໆ ມັນກໍເກືອບເປັນຊົ່ວໂມງນະ. ພໍມາຮອດກໍເອື້ອຍຕາດຳກັບພີ່ລີມາຮັບເນາະ ແລ້ວກໍເຮົາເຂົ້າໄປງານກັນເລີຍທຸກຄົນ. ຕອນນີ້ກໍຮອດງານແລ້ວ ໄປແລ້ວກໍມອບຂອງຂວັນ ແລ້ວກໍມາໃສ່ແຕກແລ້ວບາດນີ້. ອໍ ໃສ່ຄຳໃຫຍ່ໆໂລດນາ. ອຶດເຂົ້າຕັ້ງແຕ່ມື້ວານພຸ້ນນະ ກ່ອນເຮົາຊິມາງານນີ້. ອັນນັ້ນກໍໃສ່ຄຳໃຫຍ່ໆໝົດ. ໂອ້ ກິນຄຳໃຫຍ່ຄຳຫຼວງນະບາດນີ້. ພໍເຮົາກິນແລ້ວ ຂ້ອຍກໍຈະໄປເບິ່ງຂອງກິນວ່າມັນມີຫຍັງແດ່ ເມນູທີ່ເຂົາແຕ່ງເນາະ. ມັນຈະມີເຂົ້າປຸ້ນ ຈະມີນ້ຳຊຸບ ຈະມີລາບ ແລ້ວກໍຈະມີຊີ້ນລວກເນາະ ແລ້ວກໍມີສົ້ມຕຳ. ພໍເຮົາກິນເຂົ້າປະມານໜຶ່ງ ແລ້ວກໍກິນເບຍ ເຮົາກໍຈະເອົານ້ຳດື່ມຫັ້ນໃສ່ຈອກ ແລ້ວກໍໄປຕຳອັນ ພີ່ລີ ແລ້ວກໍແອມ ແລ້ວກໍເທິງເນາະ. ເຂົາກໍບໍ່ໄດ້ວ່າຫຍັງເນາະ ເພາະວ່າເຂົາບໍ່ຮູ້ວ່າເຂົາຄິດອີ່ຫຍັງຢູ່ເນາະ. ອ້າຍ ເຮົາກໍຕອກເຂົ້າໄປໂລດແຫຼະ. ພໍກິນເຂົ້າໄປປະມານໜຶ່ງເນາະ ໂອ້ຍ ພີ່ລີກໍຕົກໃຈຕົວເອງເດັດ. ໂອ້ ບໍ່ຮູ້ວ່າເປັນຫຍັງ ລະເມີໄປແລ້ວ ກິນສອງສາມຈອກຊື່ໆເນາະ. ມາເບິ່ງແອມຫັ້ນນະ ປ້າ ປານປະທານບໍລິສັດເລີຍທຸກຄົນ. ນັ້ນ ເບິ່ງມັນເຮັດ ເບິ່ງມັນເຮັດ. ມາ ກໍຕຳຈອກ ຂ້ອຍກໍເອົານ້ຳດື່ມອີກແລ້ວໄປຕຳເຂົາ. ໂອ້ ເຂົາກໍບໍ່ໄດ້ວ່າຫຍັງເນາະ ເພາະວ່າເຂົາກໍບໍ່ໄດ້ບັງຄັບໃຜເນາະ ເພາະວ່າພໍເຮົາກິນປະມານໜຶ່ງແລ້ວ ເຂົາໄປລຳວົງແລ້ວບາດນັ້ນ. ໂອ້ ທຸກຄົນເອີຍ ມ່ວນອີ່ຫຼີເວີຍ. ອັນນີ້ຈະເປັນງານເປີດໂຕສິນຄ້າແບຣນໂອໂຫ ເປັນແພັກເກັດໃໝ່ເດີ. ລຳວົງລຽບຮ້ອຍແລ້ວກໍຈະມາຖ່າຍຄລິບໃຫ້ພີ່ລີກັບແອມເນາະ ເທິງ.